ເອົາ ສະບາຍດີທຸກໆທ່ານເນາະ. ມື້ນີ້ຂ້າພະເຈົ້າຊິມາສອນການລົບໄຟລ໌ຂີ້ເຫຍື້ອເນາະ ໂດຍສີ່ຂັ້ນຕອນ ດັ່ງຕໍ່ໄປນີ້. ໂດຍການລົບໄຟລ໌ຂີ້ເຫຍື້ອຢູ່ໃນ Windows 10 ແລະກະ Windows 7 ມີຢູ່ສີ່ຂັ້ນຕອນ. ເຊິ່ງຂັ້ນທີໜຶ່ງ ລົບໄຟລ໌ທີ່ເຮົາດາວໂຫຼດເປັນໄຟລ໌ TM ເຊິ່ງເຮົາໄປປະຕິບັດກັນເລີຍ. ກ່ອນອື່ນເຂົ້າໄປທີ່ Windows ບວກ R ຫຼື ເສີດຄຳຫາຄຳວ່າ Run Run Enter ຫຼື Windows ບວກ R ກໍໄດ້ ແລ້ວເຮົາພິມ ມັນຈະເມັດເນາະ TEMP ປິດ ກະ Enter ມັນ ນີ້ເນາະ ຈະເຫັນບັນດາໄຟລ໌ຂີ້ເຫຍື້ອທີ່ເຮົາໄດ້ລົບມັນ ເຊິ່ງເຮົາກະ select ເອົາ Ctrl A ກະຄລິກຂວາໃສ່ Delete ຄລິກ Delete ກົດ Description ໄປ Delete Continue ລົບອີກເນາະ ຄລິກອີກ ລົບໄປ ມັນບອກວ່າ Action Record ເພາະວ່າມີການເປີດຢູ່ໃນ Windows Explorer Cancel ໄປ. Cancel ໄປ ຍົກເລີກໄປ ແລ້ວຂັ້ນຕອນທີສອງ ການລົບໄຟລ໌ຊ່ອງ C ໃນ Windows ທີ່ເຂົ້າໄປທີ່ຊ່ອງ C ຂອງເຮົາ ຄລິກໄປຊ່ອງ C ໄຟລ໌ທີ່ Windows ທີ່ ທີມ ຄລິກເຂົ້າໄປ ນີ້ກໍຄືກັນ ເປັນໄຟລ໌ຂີ້ເຫຍື້ອ ແລ້ວກໍຄືເກົ່າເນາະ Windows A ຄລິກຂວາ Delete Continue ໄປ ບອກເນາະ ເພາະວ່າຢູ່ໃນເປີດຢູ່ການໃຊ້ງານຢູ່ ກົດ Cancel ໄປ ໂອເຄ ຕໍ່ໄປຂໍ້ທີສາມເນາະ ກໍຄືການລົບໄຟລ໌ຊ່ອງ C Windows Software Distribution Download ກໍເຂົ້າໄປຄືເກົ່າເນາະ ຊ່ອງ C ຊ່ອງ C ໄຟລ໌ Windows ໄປທີ່ຫາ Software Software Description ຄລິກເຂົ້າໄປ ໄຟລ໌ທີ່ດາວໂຫຼດ ທີ່ເຮົາດາວໂຫຼດຫຼາຍໆເທື່ອ ຫຼາຍໆອັນ ນີ້ກໍເປັນບັນດາໄຟລ໌ທີ່ເຮົາດາວໂຫຼດເອົາໄວ້ ຕ້ອງລົບໄຟລ໌ຂີ້ເຫຍື້ອນີ້ອອກຄືເກົ່າເນາະ Ctrl A Ctrl ບວກ A ຄລິກຂວາໃສ່ Delete ລົບ Continue ໄປ ຫຼາຍໜ້ອຍໜຶ່ງນະ Continue ອີກ ຫຼື ຄລິກໃສ່ນີ້ເນາະ All ປັດຈຸບັນນີ້ໄຟລ໌ທັງໝົດມີ ນີ້ເປັນໄຟລ໌ຂີ້ເຫຍື້ອທີ່ເຮົາສະສົມເອົາໄວ້ເນາະ ຫຼາຍຄົນທີ່ວ່າຈະເຮັດໃຫ້ເຄື່ອງຊ້າອີກເນາະ. ລໍຖ້າແປັບໜຶ່ງເນາະ ເພື່ອໃຫ້ມັນລົບສົມບູນ ເສັດສົມບູນ. ໂອເຄ ລໍຖ້າ ກຳລັງຄົ້ນຫາໂຫຼດໄຟລ໌ ດາວໂຫຼດ. ໂອເຄ ຖືວ່າລົບຮຽບຮ້ອຍເນາະ. ຕໍ່ໄປຂໍ້ທີສີ່ເນາະ ການລົບໄຟລ໌ ແຈ່ວຢູ່ໃນ Google Chrome ຫຼື IE ເປັນໄຟລ໌ທີ່ເຮົາເບິ່ງເນາະ ເຮົາໂຫຼດໂປຣແກຣມຕ່າງໆຢູ່ໃນ Google Chrome ເນາະ. ກ່ອນອື່ນເຮົາກໍເຂົ້າໄປທີ່ Google Chrome ນີ້ ເຂົ້າມາ Google Chrome ແລ້ວ ໄປທີ່ສາມຈ້ຳເມັດ Customize and Control Google Chrome ຄລິກເຂົ້າໄປທີ່ More Tools ທີ່ More Tools ນີ້ເປັນເຄື່ອງມື ໄປແລ້ວໄປທີ່ Clear Browsing Data ຫຼືຄີລັດກະ Control Shift Delete ຄລິກເຂົ້າໄປ. ໂອເຄ ຄລິກເຂົ້າມານີ້ແລ້ວເນາະ ນີ້ກະເປັນໄຟລ໌ເນາະ ເຮົາໃຫ້ເລືອກທີ່ແຕ່ລະຊົ່ວໂມງເຮົາເຮັດເນາະ ຫຼືວ່າເປັນ 24 ຊົ່ວໂມງບໍ່ ຫຼືວ່າຈັ່ງໃດ ມັນມີ 4 ອາທິດ 7 ມື້ ເຊິ່ງເຮົາເລືອກເປັນ All Time ເວລາທັງໝົດເລີຍ. ເຮົາຈະເລືອກເອົາ Cookie ເນາະ Data ອື່ນໆ Clear ຫຼັງຈາກນັ້ນ Clear Data ລົບອອກທັງໝົດເລີຍທີ່ເປັນປະຫວັດທີ່ເຮົາເຂົ້າເບິ່ງ ຫຼືວ່າໂຫຼດຢູ່ໃນເວັບບຣາວເຊີ Google Chrome ໝົດເລີຍ. ໂອເຄ ຫຼັງຈາກນັ້ນກົດໂອເຄ ກົດອີກໄປ ຖືວ່າເສັດສົມບູນເນາະ ການເຄລຍ ລົບໄຟລ໌ຂີ້ເຫຍື້ອໂດຍສີ່ຂັ້ນຕອນ ເຊິ່ງບັນດາທ່ານກະສາມາດໄປປະຕິບັດເຮັດຕາມຂ້າພະເຈົ້າສອນນີ້ໄດ້. ສຸດທ້າຍນີ້ກະຂໍຂອບໃຈນະ ທີ່ທຸກໆທ່ານຕິດຕາມຮັບຊົມ ກະຂໍຈົບພຽງເທົ່ານີ້ເນາະ ຕິດຕາມໃນຄລິບຕໍ່ໄປ ຂໍຂອບໃຈ.